ສະບາຍດີ ສະບາຍດີທຸກຄົນ. ມື້ນີ້ເຂົ້າມາພົບກັບລາຍການ Sport Cafe. ມື້ນີ້ມາພົບກັບພວກເຮົາສອງຄົນ ນ້ອງລິນລີ ແລ້ວກະໂບ ສຸພາກອນເນາະ ໂບ ສຸພາກອນ. ໂດຍ ອັນນີ້ກໍຖືວ່າເປັນເທບແລກຂອງທັງລີ ແລະກະອ້າຍໂບເນາະ ທີ່ວ່າໄດ້ມາຖ່າຍລາຍການໃນມື້ນີ້ EP ທຳອິດເລີຍເນາະ EP ເປີດສາກ. ແມ່ນ. ອັນນີ້ ຮູບແບບລາຍການຂອງເຮົານີ້ຈະແມ່ນເວົ້າກ່ຽວກັບຫຍັງ ລິນລີ? ລາຍການຂອງພວກເຮົາຈະເນັ້ນໂອ້ລົມ, ວິເຄາະ ແລະກະ ວ່າຈັ່ງໃດວະ ແຊມຸມມອງຂອງພວກເຮົາສອງຄົນທີ່ມີກັບແບບວ່າລາຍການກິລາຕ່າງໆ ທີ່ວ່າເດັ່ນຂຶ້ນມາໃນຕອນນີ້ ໃນຊ່ວງເວລານັ້ນໆ ຫັ້ນນະ. ຄືວ່າແລກປ່ຽນໂອ້ລົມກັນສະໄຕແບບກັນເອງກັນເອງແລ້ວເນາະ. ແມ່ນ. ທັງເຮົາແລ້ວກະທັງທ່ານຜູ້ຊົມພ້ອມ. ແມ່ນ. ແຕ່ວ່າກ່ອນອື່ນເຮົາກໍຕ້ອງຂໍຂອບໃຈສະປອນເຊີທີ່ໜ້າຮັກຂອງພວກເຮົາທີ່ໃຈດີ ບໍ່ວ່າຈະເປັນເສື້ອງາມໆ ຈາກທາງໄລຟ໌ຟຸດບອລ ແລະກະບໍລິສັດ Easy Go ແລະກະທີ່ສຳຄັນ ທີມງານ The Big ຂອງພວກເຮົານັ້ນເອງ. ໂອເຄ The Big Family. ແລະ ທາງທ່ານຜູ້ຊົມນີ້ຢາກຕິດຕາມເຮົາ ຊິຕິດຕາມຊ່ອງທາງໃດ? ຕອນນີ້ເນາະ ທາງເພຈຂອງພວກເຮົາຈະມີຊ່ອງທາງການຕິດຕາມຢູ່ສາມຊ່ອງທາງ ກໍຄື Facebook, YouTube ແລະກະ TikTok ຊື່ Channel ກໍຄື The Big Family ດຽວຈະຂຶ້ນໃຫ້ຢູ່ ຢູ່ລຸ່ມນີ້ເລີຍເນາະ. ຂຶ້ນໃຫ້ເບິດເລີຍ. ຢູ່ໃສ ຢູ່ໃສ? ແລ້ວກະອີກອັນໜຶ່ງເນາະ ກໍຄືແຈ້ງສຳລັບທ່ານຜູ້ຊົມໃຫ້ຕິດຕາມຈົນຮອດສຸດທ້າຍເນາະ ເພາະວ່າທຸກໆ EP ພວກເຮົາຈະມີລາງວັນມາມອບໃຫ້ທຸກທ່ານ ເຊິ່ງກະຕິກາກໍອາດຈະ ກໍໄປເບິ່ງກັນວ່າເຮົາຈະເອົາກະຕິກາຫຍັງ ເພາະວ່າແຕ່ລະ EP ກໍອາດຈະແບບປ່ຽນແປງໄດ້. ໂດຍ ມື້ນີ້ເຮົາຊິເລີ່ມເວົ້າເລື່ອງຫຍັງກ່ອນ ອ້າຍໂບ? ເວົ້າເລື່ອງ ມື້ນີ້ກໍຄືມັນມາເລີຍມື້ຄືນນີ້ເນາະ ກໍຄືກ່ອນອື່ນເບິດກໍຕ້ອງຍິນດີນຳແອັສຕັນວິລລາເນາະ ທີ່ສາມາດຄວ້າແຊ້ມຢູໂຣປາລີກໄດ້ ເຊິ່ງເປັນຄັ້ງທຳອິດຂອງສະໂມສອນເລີຍທີ່ວ່າສາມາດເອົາຊະນະໃນຮອບໄຟນອລ ຄືວ່າຫາເຂົ້າຊິງແຫຼະ ແຕ່ວ່າໄດ້ແຊ້ມເລີຍ ໂດຍຊະນະທີມຈາກເຢຍລະມັນ ຄືໄຟບວກ 3 ປະຕູຕໍ່ 0 ເນາະ. ຄືມື້ວານນີ້ກໍເຕະທີ່ສະໜາມຕູພາສສະເຕດຽມຂອງສະໂມສອນເບຊິຕັດ ທີ່ອິສຕັນບູລຫັ້ນເນາະ. ເຊິ່ງການຄວ້າແຊ້ມຄັ້ງນີ້ກໍເປັນການຄວ້າແຊ້ມຄັ້ງທຳອິດໃນຮອບ 30 ປີເລີຍ ນັບຕັ້ງແຕ່ປີ 1996 ທີ່ວ່າໄດ້ແຊ້ມລີກ ໄດ້ແຊ້ມຄັບຂອງລີກອັງກິດຫັ້ນເນາະ. ແມ່ນ. ປ້າ 30 ປີ. 30 ປີ ນ້ອງເກີດແລ້ວບໍ່? ໂອ້ ເຮົາເກີດໄດ້ 3000 ປີລະ. ແລ້ວກໍພ້ອມກັນນັ້ນນະ ກໍຄືອູໄນຫັ້ນນະ ຍັງມີເຄັດລັບກໍຄືອູໄນສາມາດຄວ້າແຊ້ມລາຍການນີ້ເປັນສະໄໝທີ 5 ໂດຍແບ່ງກໍຄືສາມາດພາເຊບີຍາຄວ້າແຊ້ມ 3 ປີຕິດໃນປີ 2013 2014 2014 2015 ແລ້ວກໍ 2015 2016 ແລ້ວກໍອີກຄັ້ງໜຶ່ງ ຄັ້ງທີ 4 ກັບວິຍາເຣຍລຫັ້ນເນາະ ໃນປີ 2020 ແລ້ວກໍ 2020 2021 ເນາະ ແລ້ວກໍມື້ວານນີ້ເອງ ໝາດໆເລີຍ ຖືວ່າອູໄນ ເອເມຣີນີ້ ມີສາຍາວ່າເປັນ King of Europa League ເລີຍ ເພາະວ່າເປັນໂຄດຄົນດຽວທີ່ສາມາດພາທີມຄວ້າແຊ້ມເຖິງຫ້າສະໄໝໄດ້. ຫ້າສະໄໝ ອຸ້. ຫ້າສະໄໝ ຖືວ່າຍາກເດ້ ຖືວ່າໂຄດຄົນໜຶ່ງທີ່ຈະສາມາດພາລູກທີມນັ້ນໄດ້. ຮູ້ບໍ່ວ່າມັນມີເກັດອັນໜຶ່ງກໍຄືຢູໂຣປາລີກນີ້ນະ ຊື່ຫຍໍ້ມັນຄື UEL ແລ້ວກໍນອກຈາກນັ້ນເນາະ ມັນມີຂໍ້ສັງເກດອີກອັນໜຶ່ງ ກໍຄືອູໄນ ເອເມຣີນີ້ ພາທີມເຂົ້າໄປຊິງຫັ້ນນະ ທັງໝົດຫົກຄັ້ງ ແຕ່ວ່າມັນມີຄັ້ງດຽວທີ່ບໍ່ໄດ້ ກໍຄືພາອາເຊນອນຫັ້ນນະ ໄປຊິງກັບເຊລຊີ ແຕ່ວ່າປີນັ້ນບໍ່ໄດ້. ຄືວ່າຫົກຄັ້ງ ຖືວ່າໂຫດຫຼາຍເດ້ ຫົກຄັ້ງໄດ້ຫ້າ. ເພິ່ນມີຂໍ້ສັງເກດກໍຄື ທຸກໆທີມທີ່ວ່າໄດ້ແຊ້ມຫັ້ນນະ ຈະມີຄຳວ່າວິນລາຢູ່ໃນຫັ້ນ ກໍຄືຜ່ານໆມາກໍຄືແອັສຕັນວິນລາ ມາເບິ່ງວິຍາເຣຍລ ວິຍາເຣຍລຫັ້ນນະ ຄັນວ່າສະກົດເປັນອັງກິດກໍຄືວິນລາເຣຍລເນາະ. ແລ້ວກໍອີກອັນໜຶ່ງກໍຄືເຊບີຍາ ເຊວິນລາເດ້ ອ່ານວ່າ ເຮົາຊິເອົາຂຶ້ນ ອັນນີ້ກໍຄືເກັດນ້ອຍໆ ທີ່ວ່າຢາກໃຫ້ທ່ານຜູ້ຊົມນັ້ນຮູ້ນຳເນາະ. ໂອເຄ ແລ້ວກະນີ້ກະຄືຊ່ວງທ້າຍຂອງຊີຊັນແລ້ວເນາະ. ພວກເຮົາກະໄດ້ ໃນບັນດາລີກໃຫຍ່ໆຂອງຫ້າລີກກະໄດ້ແຊ້ມໄປໝົດແລ້ວ. ແລ້ວກະລ່າສຸດກະຄືຕ້ອງຍິນດີກັບອີກຄັ້ງໜຶ່ງກະສຳລັບອາເຊນອນເນາະ ທີ່ວ່າສາມາດຄວ້າແຊ້ມ. ອັນນີ້ນີ້ເປັນແຊ້ມຄັ້ງສະໄໝທີ 14 ຂອງເພິ່ນອີກແລ້ວ. ເພິ່ນນີ້ລໍຖ້າມາຕັ້ງແຕ່ປີ 2003 2004 ຄັນໄລຍະໄລ່ກະຄື 22 ປີ. ດີນີ້ຈັກປີ? ຂໍອະນຸຍາດຖາມ ນີ້ຈັກປີ? ອຸ້ຍ ເຮົາຫາແຕ່ 10. ອ້າຍວ່ານ້ອງອາດຈະບໍ່ທັນເກີດຊ້ຳຕອນລ່າສຸດເນາະ. ແມ່ນ ໂອ້ ແຟນບານ ແມ່ນ ເພເລີຍນີ້ນະ. ແມ່ນບໍ່? ອາເຊນອນນີ້ກະຄືບໍ່ຕ້ອງມາເຕະນັດສຸດທ້າຍແລ້ວ ສາມາດຄວ້າແຊ້ມນັດລ່າສຸດກະຄືນັດທີ 37 ກະຄືແມນເຊສເຕີຊິຕີນະ ບໍ່ສາມາດເອົາຊະນະບອນມັດໄດ້ ສະເໝີກັນ 1-1. ອ້າຍກະເຫັນຢູ່ຫຍັງເກາະ ທີເຊີຂອງທີມອາເຊນອນຫັ້ນນະ ກອງເຊຍທັງນັກເຕະທັງສະຕາຟຫັ້ນນະ ລຸ້ນຢູ່ເດ້ ລຸ້ນຢູ່ ລຸ້ນເບິ່ງເຊຍຊິຕີນະ ເພາະວ່າບໍ່ຢາກເຕະນັດສຸດທ້າຍແລ້ວ ຢາກໃຫ້ຈົບໃນນັດນີ້ເລີຍ. ເຫັນສີໜ້າສີຕາເພິ່ນກະເຄັ່ງຄຽດຕອນນຳ 1-0 ຫັ້ນນະ ກະຍິ້ມຢູ່. ບາດແລ້ວມັນມີບັນຫາກະຄືຮາແລນຫັ້ນນະ ມັນຍິງຕີສະເໝີ 1-1 ຕອນນັ້ນນະ ອ້າຍເຫັນລະ ໜ້າຕາຂອງແຕ່ລະຄົນ ໂອ້ຍ ເບິດເວລາຊະ ເບິດເວລາຊະ. ແລ້ວກະສຸດທ້າຍນະ ກະມີສຽງເປົ່າໝາກຫວີດຂຶ້ນມາ ແຕ່ລະຄົນນະເຮ ໂອ້ ສຸດໃຈເລີຍ ຫາຍໃຈໂລ່ງ ຫາຍໃຈໂລ່ງ ກະຄືແບບນັດສຸດທ້າຍ ຂ້ອຍບໍ່ເຮັດຫຍັງລະ ຂ້ອຍໄດ້ແຊ້ມແລ້ວ ແບບວ່າປົດປ່ອຍ ປົດປ່ອຍ ກະຖືວ່າຊົມເຊີຍນະ ໂດຍ ຊົມເຊີຍທີ່ວ່າບາກບັ່ນ ບາກບັ່ນມາຕັ້ງແຕ່ຕົ້ນປີ ຈົນຮອດນາທີ 37 ເລີຍເນາະ. ແລ້ວກະຊິເລົ່າໜ້ອຍໜຶ່ງກະຄື ແຊ້ມລ່າສຸດຂອງເພິ່ນຫັ້ນນະ ປີ 2013 2003 ເຖິງ 2004 ຫັ້ນແມ່ນເປັນແຊ້ມດຽວ ເປັນແຊ້ມໄຮ້ພ່າຍຂອງເພິ່ນເລີຍເດ້. ເຊິ່ງເຕະທັງໝົດ 38 ນັດບໍ່ເສຍ ສະຖິຕິຂອງເພິ່ນ ເຕະ 38 ນັດ ເຊິ່ງມັນກະເຮັດໄດ້ຍາກໃນສະໄໝນີ້. ຂ່າວທີ່ວ່າທາງ AFC ເພິ່ນເນາະ ໄດ້ໃຫ້ກຽດເລືອກເອົາ ສປປ ລາວ ຂອງພວກເຮົານີ້ນະ ເປັນເຈົ້າພາບໃນການຈັດການແຂ່ງຂັນບານເຕະຊິງແຊ້ມອາຊີ ລຸ້ນອາຍຸບໍ່ເກີນ 20 ປີນັ້ນເອງ ທີ່ຈະຈັດຂຶ້ນໃນລະຫວ່າງວັນທີ 25 ເດືອນສິງຫາ ຫາວັນທີ 6 ເດືອນກັນຍາ ປີ 2026 ນີ້ ທີ່ສະໜາມຫຼັກ 16. ສ່ວນການຈັບສະຫຼາກແບ່ງກຸ່ມທີມເນາະ ເພິ່ນຈະມີການຈັດຂຶ້ນໃນວັນທີ 28 ພຶດສະພາ ປີ 2026 ນີ້ ເວລາ 2 ໂມງ. ສຳລັບແຟນບານຜູ້ໃດທີ່ວ່າຢາກຈະຕິດຕາມການຈັບສະຫຼາກຂອງເພິ່ນ ກໍສາມາດຕິດຕາມໄດ້ຢູ່ທາງໄລຟ໌ສົດຂອງເພຈ AFC ເລີຍເນາະ 2 ໂມງ ວັນທີ 28 ພຶດສະພານີ້. ຢາກເຈີທີມໃດ ຢາກເຈີທີມໃດ ເຊຍ ເຊຍ. ເອົາ ຂ່າວເຮົານີ້ເບິດແລ້ວບໍ່ ຫຼື? ຍັງ ອ້າຍໂບ ຍັງອີກເລື່ອງໜຶ່ງ. ອັນນີ້ນະ ຖືວ່າຄ່ອນຂ້າງເດັດເລີຍທີດຽວ ເປັນຂ່າວ ກໍຄືບານເຕະລາວລີກຍິງ ທີ່ກຳລັງຈະເປີດສາກຂຶ້ນໃນໄວໆນີ້ ແຕ່ວ່າກະຍັງບໍ່ທັນໄດ້ມີການເປີດເຜີຍວ່າຈະວັນທີເດືອນປີໃດ ແຕ່ວ່າປີກາຍນີ້ຖືວ່າຄ່ອນຂ້າງເຂັ້ມຂຸ້ນ ແລະ ລີກໍເຊື່ອວ່າປີນີ້ເພິ່ນກໍຊິເດືອດອີກຄືກັນ. ແຕ່ວ່າເຮົາຊິມາເວົ້າເລື່ອງອັນນີ້ເອົາຊະ ຜົນງານໃນລະດູການທີ່ຜ່ານມາ ໃນລະດູການທີ 2025 ທີ່ຜ່ານມາ ອ້າຍໂບເຊຍທີມໃດ? ທີມຍິງບໍ? ໂດຍ. ອ້າຍເຊຍທີມກອງທັບ ເພາະວ່າອ້າຍມັກໄປເບິ່ງເພິ່ນຊ້ອມບານ ຖືວ່າຊ້ອມໄດ້ດີຫຼາຍນະກອງທັບ. ແຕ່ວ່າປີກາຍນີ້ຜູ້ໃດໄດ້ແຊ້ມ? ມາສເຕີ. ມາສເຕີ. ອໍ ກອງທັບ. ບໍ່ເປັນຫຍັງ ປີນີ້ເອົາໃໝ່. ບໍ່ເປັນຫຍັງ. ແລ້ວຜົນງານເພິ່ນນີ້ເປັນຈັ່ງໃດສຳລັບທີມແຊ້ມມາສເຕີ? ໂອ້ ລະດູການທີ່ຜ່ານມາ ມາສເຕີຖືວ່າເຮັດໄດ້ດີເລີຍອ້າຍໂບ ເພາະວ່າເພິ່ນສາມາດຍາດເອົາຂັນຊະນະເລີດມາໄດ້ ແລ້ວກະໄດ້ເງິນລາງວັນຈຳນວນ 300 ລ້ານກີບເລີຍອ້າຍໂບ. ແລ້ວເພິ່ນກະຍັງຄວ້າໂຄຕ້າເຂົ້າຮ່ວມການແຂ່ງຂັນບານເຕະຍິງຊິງແຊ້ມສະໂມສອນອາຊີ ຫຼືວ່າ AFC Women Champion League ລະດູການທີ 2026-2027 ນີ້ນຳອີກ. ແລ້ວກະອັນດັບທີສອງນີ້ກະຈະເປັນສະໂມສອນ SEC United ໄດ້ຮັບເງິນລາງວັນຈຳນວນ 100 ລ້ານກີບ ແລະ ອັນດັບທີສາມກະຈະເປັນສະໂມສອນໃນດວງໃຈນີ້ ແມ່ນຫຍັງເນາະ? Mazda GBFC. ຢາກຮູ້ສາເຫດເດ້ ຢາກຮູ້ສາເຫດ. ເອົາ ເຂົາເຈົ້າກະເກັ່ງເດ້ ຖືກຈະລິດກັນ. ສະແດງວ່າທີມຊາຍກະມາສເຕີ ທີມຍິງກະມາສເຕີອີກບໍ່ນີ້? ບໍ່ ທີມຊາຍປ່ຽນແລ້ວ. ປ່ຽນແລ້ວ. ແຕ່ກີ້ມັກຢູ່ມາສດ້ານະ ແຕ່ນີ້ ເລີ່ມມັກ ປີນີ້ມັກກອງທັບລະ. ເຈົ້າ ເຈົ້າ ຍ້ອນວ່າເພິ່ນໃຫ້ເສື້ອຕິ ເພິ່ນໃຫ້ສະໜັບສະໜູນເສື້ອແມ່ນບໍ່? ເສື້ອງາມ ແມ່ນ ຍ້ອນເສື້ອງາມ. ແມ່ນ ເສື້ອເລີດທີ່ສຸດ. ໂດຍ ແລ້ວກະສະໂມສອນ Mazda GB ເນາະ ໄດ້ອັນດັບທີສາມ ພ້ອມກັບເງິນລາງວັນຈຳນວນ 50 ລ້ານກີບ. ເຈົ້າ. ສ່ວນອັນດັບທີສີ່ກໍຈະເປັນສະໂມສອນເຊໂນ. ສ່ວນອັນດັບທີຫ້າຕາມມາຕິດໆເລີຍກໍຈະເປັນມະຫາວິທະຍາໄລວິທະຍາສາດສຸຂະພາບນັ້ນເອງ. ເຈົ້າ. ອັນດັບທີຫົກກໍຈະເປັນສະໂມສອນກອງທັບ. ອັນດັບທີເຈັດຈະເປັນສະໂມສອນນ້ຳທາຢູໄນເຕັດນັ້ນເອງ. ເຈົ້າ. ອັນດັບທີເຈັດກໍຈະເປັນສະໂມສອນນ້ຳທາຢູໄນເຕັດ. ອັນດັບທີແປດຕາມມາຕິດໆຈະເປັນສະໂມສອນໄຊເສດຖາ. ອັນດັບທີເກົ້າຈາກສະໂມສອນບໍລິຄຳໄຊ ແລະ ອັນດັບສຸດທ້າຍແຕ່ບໍ່ທ້າຍສຸດ ອັນດັບ 10 ສະໂມສອນ KPS ນັ້ນເອງ. ກໍຖືວ່າດຸເດືອດສົມຄວນເນາະ ສຳລັບປີກາຍເນາະ. ປີນີ້ນີ້ນ້ອງຄິດວ່າທີມໃດຊິໄດ້? ໄດ້ໄປເບິ່ງເບື້ອງຫຼັງເພິ່ນບໍ່ ເວລາຊ້ອມ ເວລາເຕະ? ນ້ອງໄປເບິ່ງແຕ່ສະໂມສອນກອງທັບ. ກະຄິດວ່າກອງທັບຊິໄດ້. ຜົນງານເພິ່ນເປັນຈັ່ງໃດ ຜົນງານ? ເລີດ. ຄຳດຽວແລ້ວຮູ້ເລື່ອງ. ດີເລີຍ. ຄຳດຽວຮູ້ເລື່ອງ. ເອົາ ຊັບເດັກເຈນຊີເດ້. ເຈົ້າ ເລີດເລີຍແຫຼະ. ເລີດ. ນ້ອງລີ້ ລະປີກາຍນີ້ ສະຖິຕິດາວຊັນໂວເປັນແນວໃດສຳລັບລີກຍິງຂອງເຮົາ? ໂດຍສຳລັບສະຖິຕິດາວຊັນໂວລີກຍິງຂອງເຮົາກໍຄື ອັນດັບທີໜຶ່ງຍິງໄປໄດ້ເຖິງ 43 ປະຕູເລີຍເນາະ. 43. ແມ່ນ ແມ່ນ. ຍິງແນວໃດວະ? 43 ແບບວ່າຄືຊິແມ່ນມັນຍິງ ນ້ອງຫຍັງເກາະ ນ້ອງທີ່ວ່າໄດ້ 43 ໄດ້ອັນດັບໜຶ່ງນີ້? ແມ່ນ ສຳລັບຜູ້ທີ່ວ່າເຮັດປະຕູໄດ້ສູງສຸດກໍຈະເປັນເກມมี่ ພັດດາລາ ຈາກສະໂມສອນ SVC United ແລ້ວກໍຕາມມາຕິດໆ ຍິງໄດ້ 40 ປະຕູ. ໂອ້ໂຫ 40. ອັນນີ້ເປັນ Mazda GB. ວ້າວ. ເປັນອະພັດສະລາ ຈັນທະວົງໄຊເນາະ ຈາກສະໂມສອນ Mazda GB. ເຈົ້າ. ທີ່ວ່າຍິງໄປໄດ້ຫຼາຍເຖິງ 40 ປະຕູ. ເຈົ້າ. ແລ້ວກໍຕໍ່ມາ ມາຈາກທີມແຊ້ມຂອງພວກເຮົາເອງ ກໍຄືມາສເຕີ ຈະເປັນໃຈຄຳ ໄຊຍະປະເສີດ ທີ່ເຮັດປະຕູໄປໄດ້ 36 ປະຕູນັ້ນເອງ. ຕໍ່ໄປກໍມາສເຕີອີກແລ້ວ ອ້າຍໂບ. 36 ປະຕູເທົ່າກັນເລີຍ. ໂອ້ ສົມແລ້ວ ຊົງເພິ່ນພາກັນຈັບຊົງຍິງ ຈັບຊົງຍິງ ສອງຄົນເພິ່ນ. ແມ່ນ ກໍຈະເປັນສຸພາວັນ ໄພວັນເນາະ ຈາກສະໂມສອນມາສເຕີ ແລະ ອັນດັບສຸດທ້າຍເຮັດປະຕູໄປໄດ້ 28 ປະຕູ ມາຈາກສະໂມສອນມະຫາວິທະຍາໄລວິທະຍາສາດສຸຂະພາບເນາະ ແກມมี่ ອຸດົມສຸກນັ້ນເອງ. ຖືວ່າ ດີວ່າທຸກຄົນເຮັດຜົນງານໄດ້ດີເບິດ ເກັ່ງເບິດ. ອັນນີ້ກໍຄືທັອບຫ້າເນາະ ທັອບຫ້າ ຊົມເຊີຍ. ອ້າຍຊິໄດ້ໄປຮຽນນຳເພິ່ນກ່ອນ ຍິງອັນໃດວະ ກັບໂປຣດິວເຊີ ອ້າຍກັບໂປຣດິວເຊີລາຍການຊິໄປຮຽນນຳເພິ່ນ ເພາະວ່າຍິງລ່າສຸດຍິງຕຳຄານອອກເສົາອອກຫຍັງ ໂອ້ ບໍ່ໄດ້ເລື່ອງ. ນ້ອງເກມมี่ເນາະ ນ້ອງເກມมี่ເນາະ. ໂດຍ ໂອເຄ ດຽວອ້າຍຊິໄປຕິດຕາມເພິ່ນ ແລ້ວກໍຊິໄປຮຽນນຳເພິ່ນຍິງໂຄ້ງ. ແລ້ວກໍຕ້ອງຂໍຂອບໃຈເນື້ອຫາຂ່າວດີໆແບບນີ້ຈາກທາງເພຈ ສຕລ ຫຼືວ່າສະຫະພັນບານເຕະແຫ່ງຊາດລາວນັ້ນເອງເນາະ ທີ່ວ່າອັບເດດຂໍ້ມູນດີໆແບບນີ້ໃຫ້ພວກເຮົາໄດ້ຮູ້ ແລ້ວກໍເອົາມາອັບເດດໃຫ້ທ່ານຜູ້ຊົມເບິ່ງອີກຮອບໜຶ່ງເນາະ. ເຈົ້າ ຂອບໃຈ ສຕລ. ຂ່າວໜຶ່ງສຳລັບຂ່າວວົງການກິລາລາວ ກໍຄືກິລາຟຸດຊອລ ຟຸດຊອລລີກຫັ້ນແຫຼະເນາະ ກໍຄືຫຼາຍຄົນກໍອາດຈະໄດ້ຕິດຕາມເນາະ ເຊິ່ງປົກກະຕິນະ ແຕ່ລະປີອ້າຍສັງເກດວ່າຟຸດຊອລລີກນີ້ຈະເປີດໃນຊ່ວງເດືອນ 3 ແມ່ນ ເດືອນ 3 ເດືອນ 4 ເນາະ ນ້ອງລີ້ກໍໄດ້ໄປເບິ່ງເນາະ. ແມ່ນໆ. ແຕ່ວ່າປີນີ້ນີ້ ມາຮອດເດືອນ 5 ແລ້ວຍັງບໍ່ທັນເຫັນເປີດ. ກໍເລື່ອນຫວາ? ຫຶ? ກໍຈະເລື່ອນ. ອາດຈະເລື່ອນດ້ວຍເຫດຜົນຫຍັງ ອ້າຍກໍຍັງບໍ່ແນ່ໃຈ ແຕ່ວ່າປົກກະຕິເພິ່ນຈະເປີດລີກໃຫຍ່ປິດປຶບ ອັນນີ້ກໍຈະເປີດປັບຫັ້ນນະ ເພື່ອບໍ່ໃຫ້ຄາບກ່ຽວ ບໍ່ໃຫ້ຄາບກ່ຽວກັນ ແຕ່ວ່າປີນີ້ອາດຈະເປີດພ້ອມກັນກໍໄດ້. ສາເຫດກະໃຫ້ວິເຄາະກັນເບິ່ງເນາະ ເປັນຫຍັງ ຍ້ອນຫຍັງຈັ່ງບໍ່ຢາກໃຫ້ ຈັ່ງເປີດພ້ອມກັນເນາະ ແຕ່ກໍບໍ່ຮູ້ເນາະ ວ່າຊິເປີດເດືອນໃດແທ້ ແຕ່ໄດ້ຍິນຄ່າວໆກໍຄືຊ່ວງເດືອນ 8 ເດືອນ 9 ຫັ້ນເນາະ. ແລະສ່ວນສຳລັບທີມທີ່ວ່າເຂົ້າແຂ່ງຂັນເນາະ ຄືແຕ່ລະປີທີ່ຜ່ານມາກໍຄື 12 ທີມຫັ້ນ ເພິ່ນກໍຍັງຈະຄົງເອົາ 12 ທີມຫັ້ນຄືເກົ່າບໍ່ ໃນການເປີດລີກ ແລ້ວກະມາຕິດຕາມເບິ່ງກ່ຽວກັບກະຕິກາການແຂ່ງຂັນຂອງເພິ່ນຫັ້ນ ວ່າປີນີ້ເພິ່ນຊິຈັດໃນລະບົບແນວໃດ ລະບົບລີກບໍ່ ຫຼືວ່າເປັນລະບົບຄືປີກາຍ. ເຊິ່ງລະບົບປີກາຍປີກ່ອນນີ້ກໍຖືວ່າໂອເຄຢູ່ໃດ໋ ມັນເລີຍແຫຼະ ເພາະວ່າຈະມີ 12 ທີມ ຈະເຕະນຳກັນເບິດ 11 ທີມໜຶ່ງນີ້ຈະເຕະ 11 ນັດ ກໍຄືເກັບແຕ້ມ ເກັບແຕ້ມໄປ ແລ້ວຈະເອົາທີໜຶ່ງ ທີສອງຫັ້ນຢືນ ແລ້ວກະທີສາມເຖິງທີຫົກຫັ້ນນະ ເປັນເພອອຟອີກບາດໜຶ່ງ ແລ້ວກະຜູ້ໃດຊະນະ ຊະນະ ແລ້ວກະມາເຈີທີໜຶ່ງ ທີສອງໃນຮອບສີ່ທີມ ແລ້ວກະຈັ່ງມາຊິງອີກບາດໜຶ່ງ ກໍຄືເປັນການເປີດໂອກາດໃຫ້ທີມທີ່ວ່າບໍ່ທັນພ້ອມທຳອິດນະເນາະ ແຕ່ວ່າວາງແຜນ ສາມາດວາງແຜນໄລຍະຍາວອັນນັ້ນໄດ້ເນາະ. ກໍຄືວ່າບາງທີມມັນຄືລະບົບລີກ ກໍຄືຂ້ອຍຊະນະຕະຫຼອດ ຕະຫຼອດ ຕະຫຼອດ ສຸດທ້າຍໄດ້ແຊ້ມຫັ້ນນະ. ແລ້ວນ້ອງນີ້ມັກແນວໃດ? ມັກບໍ່ສຳລັບກິລາຟຸດຊໍນີ້? ມັກ ເພາະວ່າມັນເບິ່ງສະບາຍເບິ່ງງ່າຍນະອ້າຍໂບ ແບບວ່າກະເຕະບານກະມັກຢູ່ ແຕ່ຮູ້ສຶກວ່າມັກຟຸດຊໍຫຼາຍກ່ອນ ເພາະວ່າຟຸດຊໍນະ ເຮົາສາມາດເຫັນລາຍລະອຽດຂອງນັກເຕະບານໄດ້ຊັດກວ່າແບບທີ່ວ່າເຕະເດີ່ນໃຫຍ່. ແລ້ວກະອີກຢ່າງໜຶ່ງກະແມ່ນເວລາມັນຈະສັ້ນກວ່າ ແລ້ວຄົນເບິ່ງຫັ້ນນະບໍ່ເມື່ອຍ. ບໍ່ເມື່ອຍເນາະ. ນັກເຕະກະເມື່ອຍຢູ່ ແຕ່ວ່າ ນັກເຕະນີ້ຊິເມື່ອຍຢູ່ ແຕ່ວ່າການແຂ່ງຂັນຂອງຟຸດຊໍນີ້ຈະແບບວ່າ ຈະເປັນລັກສະນະແບບວ່າໄວໆ ໂຕ້ກັນເລີຍ ເຄົາເຕີແອັດແທັກ ໂຕ້ກັນ ໂຕ້ກັນໄປ ໂຕ້ກັນມາ ແບບວ່າບໍ່ໄດ້ຢຸດເລີຍນະ ບໍ່ໄດ້ຢຸດເລີຍ ແບບກອງເຊຍກະມັນ ນັກເຕະກະມັນ ໂຄດກະມັນ ຄືວ່າສ້າງຄວາມຄຶກຄື້ນໃຫ້ກອງເຊຍໄດ້ດີ. ແມ່ນ ຫຼາຍ ແຕ່ລີມັກທີ່ວ່າມັນປ່ຽນເຂົ້າປ່ຽນອອກໄດ້ຕະຫຼອດຫັ້ນ. ມັນບໍ່ຄືແບບ ເມື່ອຍແລ້ວ ເຕະບານ ມັນບໍ່ຄືແບບເຕະບານຈະຕ້ອງຍົກ ແລ້ວກະເທື່ອດຽວ ແລ້ວກະອອກເລີຍຊີ້ນະ. ຄັນເປັນແບບນັກກິລາ ເຂົາເຈົ້າກະຊິນ້ອຍວ່າ ເອົ້າ ຫາແຕ່ເຕະໄດ້ 5 ນາທີໜຶ່ງ ຊີ້ນະ. ອັນນີ້ແບບເມື່ອຍ ມາເກັບແຮງ ເກັບແຮງ ແລ້ວກະເຂົ້າໄປສູ້ຕໍ່. ແມ່ນ ເຮົາມາເຕີມ ມາສຸບ ມາເຕີມພະລັງກັນເຂົ້າໄປ. ແລະ ເຊື່ອວ່າອີກອັນໜຶ່ງທີ່ວ່າກອງເຊຍມັກກະຄືປະຕູ ປະຕູມັນຫຼາຍ ມັນຫຼາຍກ່ອນ. ແມ່ນ ເພາະວ່າຈະຢຸດວິນາທີໜຶ່ງເກືອບບໍ່ໄດ້ນະ ຄັນວ່າເວົ້າເລື່ອງອັນຟຸດຊໍນີ້ເນາະ ມັນຈະສູ້ຕະຫຼອດ ເຮົາຈະເຜີໜ້ອຍໜຶ່ງນີ້ຖືວ່າເປັນປະຕູເລີຍ ແລ້ວກອງເຊຍກະ ໂອ້ ຍິງອີກແລ້ວ ຍິງອີກແລ້ວ ມັນ. ແມ່ນ ມັນໄດ້ລຸ້ນດີ ຄືແບບວ່າ ເອົ້າ ນຳສອງລະ ບຶດໜຶ່ງສອງເທົ່າ ແບບນີ້ນະ ແລ້ວມັນກະເລີຍແບບ ເຮີ້ຍ ແບບໃຈເຮົາແບບ ໂອ້ ຈັ່ງຊີ້. ເພາະວ່າຄືປີກາຍເນາະ ກະໄດ້ເຫັນຢູ່ ກະຄືຍົກຕົວຢ່າງທີມອັນ CTA ເນາະ. ແມ່ນ ນຳ 4-0. ແມ່ນ ນຳ 4-0 ແລ້ວກະອາດຈະປ່ຽນໂຕ ແບບວ່າ ໂອ້ ຂ້ອຍສະລ່າໃຈແລ້ວ ຂ້ອຍປ່ຽນໂຕສຳຮອງລົງ. ແມ່ນ ລົງໄປບໍ່ພໍນາທີ ເຂົາເຈົ້າຕີມາ 4-2 4-2 ແລ້ວກະເຮັດໃຫ້ເກມລວນ ແລ້ວກະສຸດທ້າຍກະບໍ່ສາມາດເກັບເອົາອັນຜົນງານ ຜົນອັນທີ່ວ່າຕົວເອງຄາດຫວັງໄດ້ເນາະ. ຫຼັງຈາກຄືວ່າ 4-0 ຊິຊະນະຢູ່ແລ້ວ ແຕ່ວ່າມາເຮັດໃຫ້ສະເໝີເນາະ. ນັ້ນເຈີກັບຫຍັງບໍ່ ອ້າຍບໍ່ຈື່ ໜ້າຈະແມ່ນອັນວິຊັນບໍ່ ຫຼືວ່າຈັນສີ ແມ່ນລະ ອ້າຍຈື່ລະ ເຈີຈັນສີ CTA. ອ້າຍກໍຂໍຖາມເລີຍວ່າ ນ້ອງມັກຟຸດຊໍນີ້ ນ້ອງມັກທີມໃດເປັນພິເສດບໍ່? ນ້ອງມັກ CTA. CTA ເນາະ. CTA ປີກາຍນີ້ກໍເຮັດຜົນງານໄດ້ດີເນາະ ໄດ້ເຖິງເຂົ້າຮອບເພອອຟ ແຕ່ວ່າສຸດທ້າຍກໍວ່າຮູ້ວ່າເສຍນັກເຕະໂຕດີໄປຫຼາຍ. ແມ່ນ ໂຕເດັດໆໄປຫຼາຍ ເພາະວ່າໄປເຕະອັນ U19 U19 ເນາະ. ແມ່ນລະ ນັກເຕະໂຕຕຶງໆສ່ວນຫຼາຍກະຢູ່ບໍ່ຈົນຈົບ ແຕ່ວ່າກະຖ້າທຽບກັບປີກ່ອນກະຖືວ່າເພິ່ນໄດ້ດີເດ້ອ້າຍໂບ. ແມ່ນ ເພາະວ່າປີກ່ອນນີ້ເພິ່ນທີ່ສຸດທ້າຍບໍ່ ແມ່ນບໍ່? ແມ່ນ ບໍ່ຊະນະໃຜເລີຍ. ແມ່ນ ແຕ່ວ່າເພິ່ນມາປີກາຍນີ້ ຮູ້ສຶກວ່າ ມາດີ ແມ່ນ ເອົາ ນັດທີ່ວ່າພີກໆກະແມ່ນເພິ່ນກິນແຊ້ມເກົ່າຫັ້ນເດ້ ກິນອັນນັ້ນ ເບສະຫວັນ ເບສະຫວັນ ນັດແລກເນາະ. ແມ່ນ ສະແດງວ່າແຟນຄລັບຕົວຈິງເດ້ນີ້ນະ. ໂອ້ ໄປເບິ່ງທຸກນັດແຫຼະ. ໂດຍສະເພາະເບີໃດກໍ ອັນເບີ 10. ໂອ້ ເບີ 10 ອ້າຍບໍ່ເຫັນລົງຈັກນັດເລີຍ. ບໍ່ ເບີ 10 ເພິ່ນເປັນ ເຂົາເຈົ້າຊິວ່າຈັ່ງໃດ ເພິ່ນເປັນຊຸບເປີຊັບ. ອໍ ລົງປຶບແລ້ວແມ່ນອັນນັ້ນເລີຍ ກໍເລີຍຕ້ອງໄດ້ອອມແຮງເພິ່ນໄວ້ກ່ອນ. ກໍຕິດຕາມເບິ່ງເນາະວ່າ ໂດຍ ປີນີ້ນະ ທັງ 12 ທີມ ອັນ ຊິຢູ່ຄົບບໍ່ຂອງປີກາຍ ຫຼືວ່າອາດຈະມີບາງທີມທີ່ວ່າຖອນໂຕ ຫຼືວ່າເສີມເຂົ້າມາໃໝ່ ອາດຈະມີ. ສ່ວນທີມອ້າຍເອງ ອັນທີ່ວ່າອ້າຍມັກຫັ້ນນະ ກໍຄືອາສາ ແຕ່ວ່າເຕະບໍ່ໄດ້ເລື່ອງ ແຕ່ວ່າປີໜ້າຊິຕັ້ງໃຈໃຫ້ມັນດີຂຶ້ນ. ໂອເຄເນາະ ກໍຈົບກັນໄປສຳລັບຂ່າວຟຸດຊໍຂອງພວກເຮົາ. ຕິດຕາມກັນເບິ່ງວ່າເພິ່ນຊິເປີດຊ່ວງໃດ. ເຊື່ອວ່າຫຼາຍໆຄົນລໍຖ້າແນ່ນອນ. ແລະ ໃນທີ່ສຸດເຮົາກໍເດີນທາງມາຈົນຮອດໃນຊ່ວງທ້າຍລາຍການແລ້ວເນາະທ່ານຜູ້ຊົມ. ກໍຄືທີ່ວ່າພວກເຮົາໄດ້ບອກໄປ ຄືອ້າຍໂບໄດ້ບອກໄປເນາະ ໃນຊ່ວງຕົ້ນລາຍການວ່າຈະມີການຕອບຖາມຄຳຖາມ ເພື່ອທີ່ຈະໄດ້ຮັບຂອງລາງວັນຈາກທາງເພຈຂອງພວກເຮົາ. ແຕ່ວ່າກ່ອນອື່ນເຮົາຈະຕ້ອງມາຮູ້ ກົດກະຕິກາກ່ອນວ່າເຮັດແນວໃດຈັ່ງຊິໄດ້ຂອງລາງວັນ. ເຈົ້າ. ທຳອິດກໍຄື ທ່ານຜູ້ຊົມຈະຕ້ອງກົດໄລກົດແຊເພຈຂອງພວກເຮົາ ຫຼືວ່າກົດແຊຄລິບນີ້ເທບນີ້ກໍໄດ້ ບໍ່ວ່າຈະເປັນໃນຊ່ອງທາງເຟສບຸກ ຫຼືວ່າໃນຕິກຕັອກ ຄັນຕິກຕັອກກະຣີໂພສບໍ ຫຼືວ່າອາດຈະຄອມເມັນ ນັ້ນແຫຼະ. ແຕ່ວ່າໃນເຟສບຸກກໍຄື ເຮົາຈະຕ້ອງຄອມເມັນຄຳຕອບທີ່ຖືກທີ່ສຸດເນາະ ອ້າຍໂບເນາະ. ແມ່ນແລ້ວ ແລ້ວກະ ຖືກຕ້ອງ ສຳລັບໃຜທີ່ວ່າຄອມເມັນຂອງໃຜທີ່ມີຍອດກົດໄລ ຫຼືວ່າຍອດກົດໃຈອີ່ຫຍັງກະຢ່າ ແບບຫຼາຍທີ່ສຸດ ຍອດຣີແອັກຊັນເນາະ ໂດຍຈະໄດ້ຮັບຂອງລາງວັນຈາກທາງເພຈຂອງພວກເຮົາໄປ. ແຕ່ວ່າກ່ອນອື່ນ ອ້າຍໂບຊິໃຫ້ຄຳຖາມກ່ອນບໍ່ ຫຼືວ່າຊິໂຊຂອງລາງວັນກ່ອນ? ໂຊກ່ອນກໍໄດ້ ເພື່ອວ່າຍົວໃຈ ຍົວໃຈ ທ່ານຜູ້ຊົມ ຍົວໃຈເນາະ ນີ້ນະ ຈາກລາຍຟຸດບອນເນາະ ກໍຄືແກະສົບເລີຍນະ ແກະສະກອດຕິດລະ ໂຊໃຫ້ວ່າ ໂອ້ຍ ໂຊໃຫ້ວ່າເຄື່ອງໃໝ່ ເຄື່ອງໃໝ່. ເອົາ ນ້ອງລີໂຊເລີຍ ອ້າຍໂຊເລີຍ. ນີ້ເນາະ ເປັນເຄື່ອງເສື້ອຂອງກອງທັບ ສະໂມສອນກອງທັບເນາະ ປີ 2025 2024 2025 ກໍເປັນເສື້ອລາວລີກເນາະ ເຈົ້າ ໃນລະດູການ 2024 2025 ຂອງທາງສະໂມສອນກອງທັບນັ້ນເອງ. ອັນນີ້ຖືວ່າເປັນເສື້ອເກຣດເພລເຢີເລີຍເນາະທ່ານຜູ້ຊົມ ເປັນເສື້ອທີ່ແບບວ່າ ຄື ໂອ້ ໂອ້ ທົດສອບບໍ່? ມັນມື່ນ ມັນມື່ນ ບໍ່ເຄີຍມີໃຜໄດ້ໃສ່. ແມ່ນ ອ້າຍຢາກໄດ້ຢູ່ເດ້ນີ້ ແຕ່ວ່າໂປຣດິວເຊີເພິ່ນບໍ່ໃຫ້. ແມ່ນ ຕ້ອງເກັບໄວ້ໃຫ້ທ່ານຜູ້ຊົມລະເນາະ ອ້າຍໂບ ເຮົາຊິໃສ່ເອງໄດ້ຈັ່ງໃດ? ເສື້ອຂ້າງຫຼັງ ອັນນີ້ ແມ່ນ ຂ້າງຫຼັງ ອັນນີ້ກໍປັກກາ ອັນນີ້ບໍ່ແມ່ນງານປັກເດ້ ມັນເປັນງານ ອັນນີ້ກໍ 3D ເດ້ ໂລໂກ້ 3D ເລີຍ ປ້ຳນູນ ເລີດໆ ສຸດຍອດ ສຸດຍອດ ຢາກໄດ້ ແມ່ນ ແບບວ່າໃສ່ແລ້ວເປັນເພລເຢີເລີຍ ເຈົ້າ ເຕະເລີຍ. ສຳລັບໃຜທີ່ຢາກໄດ້ເນາະ ເຮົາກໍມີຄຳຖາມກໍຄື ຕ້ອງຕອບໃຫ້ຖືກເນາະ ເຮົາກໍເຄີຍໄດ້ເລົ່າໄປແລ້ວ. ຄຳຖາມກໍຄື ຟັງດີໆ ຟັງດີໆ ອາເຊນອນໄດ້ແຊ້ມພຣີເມຍລີກຄັ້ງທີ 13 ໃນປີໃດເນາະ? ອາເຊນອນໄດ້ແຊ້ມພຣີເມຍລີກຄັ້ງທີ 13 ໃນປີໃດ ແລະ ຜູ້ໃດເປັນກັບຕັນໃນຍຸກນັ້ນ? ໂອເຄ ຜູ້ໃດຕອບຖືກ ຄອມເມັນມາ ຄອມເມັນມາ ຢາກໄດ້ເສື້ອ ຄອມເມັນມາເຈົ້າ. ແລະ ສຳລັບການສະເຫຼີຍຄຳຕອບ ສະເຫຼີຍຜູ້ໂຊກດີເນາະ ທ່ານຜູ້ຊົມ ກໍຈະເປັນການສະເຫຼີຍໃນເທບຕໍ່ໄປ. ສຳລັບຜູ້ໃດທີ່ວ່າຢາກໄດ້ ແມ່ນຈະຕ້ອງຕິດຕາມພວກເຮົາເດີ້ ເບິ່ງໃຫ້ຄົບທຸກເທບເລີຍເດີ້ທ່ານຜູ້ຊົມ. ສະເຫຼີຍຄຳຕອບເນາະ ໂດຍເທບຕໍ່ໄປ ກົດຕິດຕາມໄວ້ ປັກໝຸດໄວ້ ເປີດແຈ້ງເຕືອນໄວ້ ກົດກະດິ່ງ ກໍຕ້ອງກົດກະດິ່ງໄວ້ ກົດຊັບສະໄຄຣບ ໂດຍ ແລ້ວກໍສາມາດຕິດຕາມພວກເຮົາໄດ້ໃນສາມຊ່ອງທາງ ກໍຄືທາງເຟສບຸກ ຢູທູບ ແລ້ວກໍຕິກຕັອກ ພິມຄຳວ່າ The Big Family ເຂົ້າໄປໃນສາມຊ່ອງທາງນີ້ ແລ້ວກໍໄປກົດຕິດຕາມພວກເຮົາ. ແຕ່ວ່າກໍຊິຍັງຈົບບໍ່ໄດ້ໃດ໋ ເຮົາຕ້ອງຂອບໃຈສະປອນເຊີທີ່ໃຈດີ ແລະກະໜ້າຮັກຂອງພວກເຮົາ ກໍຄືຮ້ານຂາຍເຄື່ອງກິລາໄລຟຸດບອລ ບໍລິສັດ Easy Go ແລະກະທີມງານ The Big Production ຂອງພວກເຮົາເນາະ. ແລ້ວເຈີກັນໃໝ່ໃນເທບໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ ໄປກ່ອນ ບາຍບາຍ.